ຍໍເຂົ້າທາງໃນ. ຍໍເຂົ້າໄປໃນເລີຍ. ໂອ້ ເນາະ. ເຈາະຫຼາຍເທື່ອແລ້ວແຫຼະ ຫຼາຍເທື່ອແລ້ວ ດັງໄຟ ເຄີຍເກີດຂຶ້ນແບບນີ້ບໍ່? ແມ່ນ. ໂອ້ ດັງໄຟແຫຼະ ເນາະ ຄາດຄິດ. ດັງຂ້າງນີ້ແມ່ນບໍ່? ໂດຍ. ຍ້າຍມາຂ້າງນີ້. ໂດຍ. ແລ້ວກະຍ້າຍເຂົ້າໄປໃນອີກ. ຍ້າຍເຂົ້າໄປໃນອີກ. ຖ້າວ່າຕົກແຮງກວ່ານີ້ນີ້ແມ່ນຢູ່ນີ້ກໍບໍ່ເຫຼືອ. ແນະນຳຕົວເອງເປັນແບບພາສາຜູ້ເທີນະ. ສະບາຍດີ ຊື່ນ້ຳ ສາວຜູ້ໄທເດີ. ໂດຍ. ຢູ່ບ້ານດົງໃຫຍ່ ເມືອງເຊໂປນ. ໂດຍ ເນາະ. ແຂວງ ແຂວງສະຫວັນນະເຂດ. ອາຍຸຈັກປີນ້ອງ? 17. ຂັບລົດເດ້ ຂັບລົດໃສ່ສິນບໍ່ໄດ້. ແມ່ນເນາະ. ໄດ້ ມັນຊິຂຶ້ນທາງເທິງເລີຍ. ມັນຊິລົ້ມ ມັນຊິປິວ. ກໍເລີຍໃສ່ສົ້ງເອົາ. ໂດຍ ເປັນຫຍັງອັນນີ້? ໄປແລ້ວ ລົບຂ້ອຍ ລົບຂ້ອຍ ລົບຂ້ອຍ. ສັ້ນໆເດ້ພີ່ນ້ອງເນາະ ຂໍໂທດຂໍອະໄພຫຼາຍໆ. ໂທ້ ດິນຍັງບໍ່ຢາກແຂງຄັກເດ້ນີ້ ບ້ານນ້ອງເພິ່ນກໍໄດ້ເນາະ. ໂອ້ ເພິ່ນມີເຄື່ອງປູກຂອງຝັງເນາະ. ປາດໂທ້ ໂອ້ ຕາມເບິ່ງນີ້ຫາກະເຮັດບໍ່ນີ້ເນາະ ຫຼືແນວໃດ? ພາກັນມາທຳຄວາມຮູ້ຈັກກັບທາງນ້ອງນ້ຳເພິ່ນຈັກໜ້ອຍເນາະ ນ້ອງນ້ຳສາວຜູ້ໄທເນາະ. ເບິ່ງກ່ອນ ຂໍອະນຸຍາດພີ່ນ້ອງເນາະ. ເອົ້າ ຈື່ໄດ້ຢູ່ບໍ່? ຈື່ໄດ້ຢູ່. ຈື່ໄດ້ຢູ່ເນາະ. ເຄີຍເຫັນກັນເທື່ອໜຶ່ງກໍຢູ່ບ້ານນ້ອງປັອບພີ່ນ້ອງເນາະ ນ້ອງເພິ່ນແກງໜໍ່ໄມ້ສູ່ກິນເນາະ. ມື້ນີ້ບໍ່ມີແກງໜໍ່ໄມ້ສູ່ກິນໄດ໋. ມື້ນີ້ຮະ. ເຮັດແປ້ງແລ້ວກິນກໍມີໄດ້ເຄື່ອງແລ້ວ. ໂອ້ ໂດຍ ບໍ່ເປັນຫຍັງແມ່ເນາະ. ໄດ້ຍິນເພິ່ນ ແມ່ຍັງໄມ່ກິນເຂົ້າເພນ. ຍັງບໍ່ໄດ້ກິນເຂົ້າເພນຊ້ຳ. ມີໄດ້ແນວກິນ. ເອົາເບິ່ງໆເນາະ. ພໍດີແລ້ວພີ່ນ້ອງເນາະ ມີທາງທຸງຍັງຊີບທາງພໍ່ຈອນເດີຫຼ້າເດີ ເອົາໄວ້ໃຫ້ເຈົ້າເດີ. ໂດຍ ເອົາ ເປັນຂອງທາງ ໃຈຫຼາຍ ພໍ່ຈອນພີ່ນ້ອງເນາະ. ເນາະ ເອົາໄວ້ໃຫ້ເຈົ້າກິນຍາມຟ້າຍາມຝົນນີ້ແຫຼະ. ມີໝີ່ ແລ້ວກະແປ້ງນົວ ແລ້ວກະບອຍ ແລ້ວກະເຂົ້າສານເນາະ. ບ້ານນ້ອງເອີ້ນເກືອເດ້. ເກືອບໍ່? ໂອ້ ແມ່ນ ນ້ອງເພິ່ນເປັນຜູ້ໄທພີ່ນ້ອງເນາະ ບໍ່ແມ່ນທາງອັນຊົນເຜົ່າພີ່ນ້ອງເນາະ. ຂໍໂທດຂໍອະໄພຫຼາຍໆ. ເອີ້ນບອຍເດ້. ຮ້ອນເກີເນາະ. ແມ່ນ ແປ້ງນົວນີ້ກະແປ້ງນົວ. ແມ່ນ ແປ້ງນົວ ນີ້ ນີ້ ມີຄືກັນເນາະ. ເຂົ້າສານນີ້ກະເຂົ້າສານເນາະ. ແມ່ນ. ປາແດກນີ້ບໍ່ແມ່ນ ປາແດກບໍ່? ປາແດກບໍ່ແມ່ນເນາະ. ປາແດກ ປາແດກ. ໂອ້ ປາແດກ ປະສົມປະສານພີ່ນ້ອງເນາະ. ເອົ້າ ຕື່ນເຕັ້ນແດ່ພີ່ນ້ອງເນາະ ບ່າວເຜິ້ງກະເຂົ້າມາຫາເຮືອນນ້ອງເພິ່ນຄັ້ງແລກເນາະ. ເອົາ ຜິດພາດປະການໃດກະ ໄດ້ກິນເຂົ້າທ່ຽງຊ້ຳ. ແມ່ນ. ຝົນຕົກຟ້າລົງພີ່ນ້ອງເນາະ ບໍ່ແມ່ນຫຍັງ ຖາມວ່າຊິປັ້ນທ່ຽງນຳ. ໂອ້ຍ ຊິເອົາຫຍັງມາໃຫ້ອ້າຍປັ້ນກິນນຳເດ້. ເວົ້າຢອກຊື່ພີ່ນ້ອງເນາະ. ມີຊື່ວ່ານ້ອງນ້ຳ ອາຍຸ 17 ປີເນາະ. ແມ່ນ. ມີໃຜແດ່ແລ້ວເຂົ້າມາຫາ ແບບວ່າທາງທີມງານຮູ້ຈັກທາງໃຜແດ່ລະ? ມີແຕ່ບ່າວຍາວ ມີແຕ່ບ່າວອັນນັ້ນ ລຸງໜວດ. ສອງອ້າຍນ້ອງເພິ່ນຄືກັນເນາະ. ແມ່ນ. ໂດຍ ມີທາງລຸງໜວດພີ່ນ້ອງເນາະ. ແມ່ນ. ມີແຕ່ລຸງໜວດ. ເຄີຍຊົດຊ່ອຍຕັ້ງແຕ່ 2 ປີທີ່ແລ້ວບໍ່? ແມ່ນ. ເລື່ອງຂອງອັນໃດກໍ? ເລື່ອງຂອງອ້າຍ. ເນາະ. ພໍດີວ່າ ຫຍັບມານີ້ກໍໄດ້ລະ ມັນບໍ່ຢາກເຫັນກ້ອງ ບໍ່ຢາກເຫັນເນາະ. ເນາະ. ຕອນນັ້ນແມ່ນຖືກອ້າຍຖືກລົດຕຳເດ້. ເອື້ອຍນ້ອງມີຈັກຄົນ? ມີລາວແຫຼະ ມາແຕ່ຊາຍແດນແຫຼະ ທາງກອງທຶນບ້ານ ທາງກັບຂັບລົດມາແຕ່ເຊໂປນ ແລ້ວກໍເລີຍຕຳກັນທາງຢູ່ໃກ້ຕະຫຼາດນະ. ໂດຍ ຕະຫຼາດອັນບ້ານດົງນີ້ເນາະ. ແມ່ນ. ຢູ່ທາງແຍກເມືອງນອງເລີຍ ອັນນັ້ນ ຢູ່ແວວເຮົາຫຼັງພີ້ ແວວເຮົາ ກັບແມ່ພີ້ ພໍດີລົດກໍມາແຕະຂຶ້ນຕຳກັນເລີຍ. ແມ່ອອກໄປໂຮມນີ້ແຫຼະ ຄຳຈະເວົ້າເລີຍຢູ່. ເນາະ. ແຕ່ 7 ໂມງເຊົ້າ. ທຳແຕ່ເຊົ້າ. ແມ່ຍັງບໍ່ໄດ້ກິນເຂົ້າງ່າຍເລີຍ ວ່າຖ້າລູກມາຈຶ່ງໄດ້ກິນເຂົ້າ. ຄືບັດວ່າເຂົາໂທມາບອກວ່າ ຕາຍແລ້ວໄດ໋ ອັນນັ້ນ ຜູ້ຊາຍເພິ່ນຕາເບງໂທມາບອກແມ່ ແມ່ອອກໄປເບິ່ງແມ່ ອ້າຍຊອນລົດຕຳຕາຍແລ້ວ. ແມ່ລະອອກໄປ ບໍ່ໄດ້ຄວາມຈະເວົ້າເລີຍ ມີໄດ້ບາດ. ໂອ້ ແມ່ນຫຍັງນ້ອງນ້ຳ ມັນຄືໃຫຍ່ຄັກແທ້? ສິງ. ຮະ? ສິງ. ສິງ. ບ້ານອ້າຍເອີ້ນວ່າສະຫວິງ. ບໍ່ ບ້ານນ້ອງເອີ້ນສິງ. ສິງ. ແມ່ນ. ໂດຍ ພີ່ນ້ອງເນາະ. ບໍ່ຮູ້ວ່າພາສາລາວເພິ່ນເອີ້ນ ໄປຫາປາບໍ່? ແມ່ນ. ໃຊ້ເພິ່ນ ວິທີເພິ່ນຫາເຮັດແນວໃດ ອັນສາທິດໃຫ້ປ້າລຸງເພິ່ນເບິ່ງແດ່ເນາະ. ຢາກເຫັນສາວຜູ້ໄທ ວິທີສາທິດການທຳມາຫາຢູ່ຫາກິນພີ່ນ້ອງເນາະ. ໂອ້ຍ ພາເຂົາໄປສອນຢູ່ເຊ ເປັນຫຍັງ? ເອົາໄປເຊພຸ້ນບໍ່? ໂອ້ ນ້ຳແຮງ ອ້າຍຢ້ານນ້ຳເລີຍເນາະ. ໂອ້ຍເນາະ. ໂອ້ຍ ໂຕນີ້ມັນຊິຕື້ນໂພດ ເພາະມັນ ເຮືອນມັນມີສອງອັນເດ້. ໂດຍ ໂຕນີ້ມັນຊິຕື້ນໂພດ ແລ້ວມັນ ເຮົາສອດ ມັນຊິອອກເບິດ. ໂອ້ ເພິ່ນສາທິດແບບວ່າ ສົມມຸດວ່າຢູ່ນ້ຳ ຊ້ອນຫາປານະ. ຊ້ອນນີ້. ໂດຍເນາະ ສ່ວນມາກເປັນປາຫຍັງລະທາງບ້ານເຈົ້າ ສ່ວນຫຼາຍ? ມັນຊິເປັນປາຂາວ. ໂດຍ ປາຂາວ. ແມ່ນ ປາຂາວ ສ່ວນຫຼາຍມັນຊິເປັນປາຂາວ. ໂດຍ ເພາະມັນເປັນ ປາຄໍ່ປາຫຍັງນີ້ບໍ່ຄ່ອຍໄດ້ເນາະ. ແມ່ນ ເພາະມັນເປັນນ້ຳເຊເດ້ ຄັນເຮົາຊ້ອນຢູ່ຫ້ວຍຫັ້ນມີ. ໂດຍເນາະ ເນາະ ອ້າຍຂໍອະນຸຍາດຖາມຈັກໜ້ອຍເນາະ. ຖາມຫຍັງ? ອາຍຸ 17 ປີນີ້ ມີແຟນນຳເຂົາແລ້ວບໍ່? ບໍ່ ບໍ່ມີ ຍັງອາຍຢູ່ເນາະ. ໂອ້ຍເນາະ ຖາມຍັງບໍ່ຖາມເນາະ. ຫາໃຫ້ ໂອ້ຍເນາະ ແລ້ວແລ້ວພີ່ນ້ອງເນາະ ອາດຈະຂໍອະນຸຍາດຖາມພີ່ນ້ອງເນາະ. ໂດຍ ຍັງບໍ່ຟ້າວຢາກມີ. ໂດຍ ຍັງຢາກລ້ຽງແມ່ຢູ່ເນາະ. ເນາະ ຖ້າວ່າຄົບຫາດູໃຈກະຕາມສະພາບເຮືອນຊານເນາະ ເບິ່ງແຍງແມ່ຊ່ອຍໄດ້ກະເອົາເນາະ. ລ້ຽງໄດ້ກໍເອົາ ລ້ຽງບໍ່ໄດ້ແລ້ວກໍບໍ່ເອົາ. ເນາະ ເຮົາກະເປັນຜູ້ຍິງຫັ້ນແຫຼະພີ່ນ້ອງເນາະ ກໍຄືວ່າເຮົາກະຢາກໃຫ້ມີຜູ້ດູແລເບິ່ງແຍງເນາະ ເຮົາກໍບໍ່ຕິນ້ອງເພິ່ນເນາະ. ປະຕູບໍ່ນີ້? ແມ່ນ. ໂອ້ ອັດຕະໂນມື ໃສ່ລອງປິດເບິ່ງ. ອັດຕະໂນມືແຫຼະ. ໂດຍ ບໍ່ມີການອັດຕະໂນມັດ ມີແຕ່ອັດຕະໂນມື. ໂດຍ ອັດບໍ່ເບິດ. ເອົາໄດ້ສ່ຳນີ້ເນາະ. ອັດໄດ້ເບິດຢູ່. ບັດອາບນ້ຳອາບໃນໄດ້ສະຫຼະ ໄປອາບຢູ່ໃສ? ອາບຢູ່ຫ້ອງນ້ຳ. ຫ້ອງນ້ຳພຸ້ນເນາະ. ໂອ້ ເປັນນ້ຳເຊບໍ່ ຫຼືວ່ານ້ຳຫຍັງ? ນ້ຳບາດານ ນ້ຳໃດ? ນ້ຳບາດານ ນ້ຳໃດເຮົາ ອັນນັ້ນເດ້. ໂດຍ ນ້ຳໃດ ນ້ຳບາດານພີ່ນ້ອງເນາະ. ເບິ່ງ ສັງເກດເບິ່ງພີ່ນ້ອງເນາະ ມີສ່ຳນີ້ບໍ່ບ່ວງເຈົ້າ? ແມ່ນ. ສອງ ສີ່ ຫົກ ແປດ ເກົ້າ 10 11 ພີ່ນ້ອງເນາະ. ມີແຕ່ສ່ຳນີ້ແລ້ວ. ແມ່ນບໍ່? ແມ່ນ. ໝໍ້ໜຶ່ງເດ້ຊັ້ນ? ໝໍ້ໜຶ່ງກໍຢູ່ທາງນອກພຸ້ນແຫຼະ. ພີ່ນ້ອງ ທາງບໍ່ເບິ່ງກໍຊິກໆຊອກຫານັ້ນຫານີ້ເນາະ. ມື້ເຊົ້າພາກັນກິນເຂົ້າກັບຫຍັງນ້ອງ? ກິນແກງໄຂ່. ແກງໄຂ່ ເມນູແບບງ່າຍໆເນາະ. ພໍດີວ່າຊິໄປຫາໜໍ່ໄມ້ກໍຝົນຕົກໂພດ ແລ້ວກໍຢ້ານໄຂ້ຂຶ້ນອີກ ກໍເລີຍບໍ່ໄດ້ໄປ. ມື້ວານນີ້ເຫັນທາງລຸງໜວດເອົາຢາເຂົ້າມາໃຫ້ພ້ອມເນາະ. ເປັນໄຂ້ ລົດ ໄຂ້ລົດແລ້ວບໍ່? ໂດຍ ລົດແລ້ວ. ເນາະ ໜຶ້ງເຂົ້າໜຶ້ງນ້ຳປົກກະຕິຊິຢູ່ນີ້ເນາະ. ແມ່ນ ປົກກະຕິມັນຊິດັງຢູ່ນີ້ ເພາະມັນແບບ ມັນໄໝ້ເບິດເລີຍ. ໄໝ້ເບິດເລີຍ. ມັນໄໝ້ເບິດແລ້ວ. ໂອ້ ພີ່ນ້ອງເນາະ ກໍເລີຍແບບຝົນມັນຮົ່ວ ມັນຮົ່ວເຊິ່ງນີ້ນະ ມັນກໍເລີຍດັງບໍ່ໄດ້. ໂດຍ ກໍເລີຍຍ້າຍມາຢູ່ນີ້. ແມ່ນ. ເນາະ ເພາະຄັ້ງນີ້ມັນບໍ່ໄດ້ຮົ່ວ ອັນນີ້ມັນບໍ່ໄດ້ຮົ່ວ. ໂອ້ ບ່ອນນີ້ບໍ່ຮົ່ວ ຢູ່ນີ້ບັດ ບ່ອນນີ້ບັດຢູ່ໃກ້ອັນບ່ອນຢູ່ບ່ອນເຊົາພີ່ນ້ອງເນາະ ນ້ອງເພິ່ນກໍເລີຍຍ້າຍອອກມາດັງບ່ອນນີ້ ເພື່ອໃຫ້ຄວັນມັນລ່ວງໄປພຸ້ນເລີຍ. ເນາະ ຝົນເຊົາແລ້ວກໍດັງ ຍ້າຍມານີ້ຄືເກົ່າ. ໂອ້ ບ່ອນນີ້ນີ້ຄືວ່າເປັນຈຸດທີ່ແບບວ່າໃຊ້ໄດ້ແຕ່ຍາມຝົນບໍ່ຕົກພີ່ນ້ອງເນາະ ຖ້າວ່າຝົນຕົກກໍຕ້ອງຍ້າຍ. ແມ່ນ. ສົມມຸດວ່າໜຶ້ງເຂົ້າເນາະ ໄຟກຳລັງລຸກ ແລ້ວບາດນີ້ຝົນຕົກບາດນີ້ ຍໍເຂົ້າທາງໃນ ຍໍເຂົ້າໄປໃນເລີຍ. ໂອ້ ເນາະ ກໍຫຼາຍເທື່ອແລ້ວແຫຼະ ຫຼາຍເທື່ອແລ້ວ ດັງໄຟໜຶ້ງເຂົ້າ. ເຄີຍເກີດຂຶ້ນບໍ່ນີ້? ຮະ? ມັນເຄີຍເກີດຂຶ້ນແບບນີ້ບໍ່? ແມ່ນ. ໂອ້ ດັງໄຟແຫຼະ ເນາະ ຄາດຄິດ ດັງຂ້າງນີ້ແມ່ນບໍ່? ໂດຍ ຍ້າຍມາຂ້າງນີ້. ໂດຍ ແລ້ວກໍຍ້າຍເຂົ້າໄປໃນອີກ ຍ້າຍເຂົ້າໄປໃນອີກ. ຖ້າວ່າຕົກແຮງກວ່ານີ້ນີ້ແມ່ນຢູ່ນີ້ກໍບໍ່ເຫຼືອ. ແມ່ນ. ເພາະວ່າຝົນມັນສາດເຂົ້າເດ້. ໂດຍ ເນາະ ນ້ອງເພິ່ນນີ້ສຳນຽງຜູ້ໄທພີ່ນ້ອງ ຜູ້ເທີ ຜູ້ເທີແທ້ໆໂລດແມ່ນບໍ່? ໂອ້ ເວົ້າອັນ ຜູ້ໄທ ຜູ້ໄທເຊໂປນ ຜູ້ໄທເຊໂປນ. ໂດຍ ແນະນຳຕົວເອງແບບວ່າ ໃຫ້ປ້າລຸງເພິ່ນວ່າ ເປັນແບບພາສາຜູ້ໄທບ້ານເຈົ້າເນາະ ຄືຢ່າງອ້າຍເນາະ ມາ ໂອ້ຍເນາະ ແບບວ່າ ໂດຍນ້ອງສະບາຍດີ ຊື່ຫຍັງເນາະເຈົ້າ ຈັ່ງຊີ້ນະ. ແນະນຳຕົວເອງເປັນແບບພາສາຜູ້ເທີນະ. ສະບາຍດີ ຊື່ນ້ຳ ສາວຜູ້ໄທເດີ. ໂດຍ ຢູ່ບ້ານດົງໃຫຍ່ ເມືອງເຊໂປນ. ໂດຍ ເນາະ ແຂວງ ແຂວງສະຫວັນນະເຂດ. ອາຍຸຈັກປີນ້ອງ? 17 ປີ. ສາວຜູ້ເທີເນາະ. ແມ່ນ. ເອົາ ກໍປະມານນັ້ນພີ່ນ້ອງເນາະ ສາວຜູ້ເທີເນາະ. ເອົາ ສ່ວນໜ້ອຍໄດ໋ທີ່ເຮົາຊິໄປພໍ້ອັນຖ່າຍຄລິບສາວຜູ້ໄທພີ່ນ້ອງເນາະ ສ່ວນມາກກໍມີແຕ່ຊົນເຜົ່າ ຊົນເຜົ່າກັບເຜົ່າບລູ ແລ້ວກໍຕາໂອ້ຍນີ້ຍັງບໍ່ເຄີຍພີ່ນ້ອງເນາະ. ເພາະວ່າຕາໂອ້ຍນີ້ຊິເຂົ້າໃຈຍາກຢູ່ເນາະ. ມີບໍ່ຕາໂອ້ຍແຖວນີ້? ບໍ່ມີຕິ ເນາະ ມີແຕ່ລົງພຸ້ນແຫຼະເນາະ. ແມ່ນບໍ່? ແຕ່ເຂດເມືອງນອງ ເລີຍເມືອງນອງຂຶ້ນໄປພຸ້ນເນາະ. ເປັນຕາໂອ້ຍພີ່ນ້ອງເນາະ. ເອົາ ກໍມາທຳຄວາມຮູ້ຈັກກັນຄ່າວໆກ່ອນກັບນ້ອງນ້ຳພີ່ນ້ອງເນາະ ຜູ້ເພິ່ນກຳພ້າເນາະ. ຂໍໂທດເດີນ້ອງເດີ ເນາະ ຂໍໂທດຂໍອະໄພນຳຫຼາຍໆ. ເປັນກຳພ້າພໍ່ພີ່ນ້ອງເນາະ. ແຕ່ຈັກປີແລ້ວ? ກຳພ້າພໍ່ແຕ່ 12 ປີ. 12 ໂອ້ 5 ປີ 12 ຫາກະເຂົ້າໂຮງຮຽນຮອດ ປ.3 ແລ້ວກໍພໍ່ເສຍແລ້ວກໍອອກເລີຍ. ປ.3 ອອກເລີຍ. ແມ່ນ. ແຕ່ອ່ານອອກຂຽນໄດ້ຢູ່ເນາະ? ໂດຍ ພໍໄດ້ຢູ່. ພໍໄດ້ຢູ່ເນາະ. ພາສາໄທອ່ານໄດ້ບໍ່? ອ່ານບໍ່ໄດ້. ໄດ້ຢູ່ໜ້ອຍໜຶ່ງ. ໜ້າຈະໄດ້ຢູ່ໜ້ອຍໜຶ່ງ ພີ່ນ້ອງເນາະ. ແຕ່ຂຽນບໍ່ເປັນ. ຂຽນບໍ່ເປັນເນາະ ແຕ່ຖ້າພິມໃນໂທລະສັບໄດ້ຢູ່ເນາະ. ຖ້າວ່າ ພາສາລາວກໍຄືກັນ ຢູ່ໂທລະສັບໄດ້ ແຕ່ ຂຽນນີ້ບໍ່ໄດ້. ຂຽນບໍ່ໄດ້. ໂອ້ ອ່ານໄດ້ ແຕ່ຂຽນບໍ່ໄດ້. ນ້ອງເພິ່ນຈົບ ປ.3 ພີ່ນ້ອງ ຖືວ່າລະດັບເລີຍກາງຂຶ້ນໄປນະ ເກືອບດີຫັ້ນນະເນາະ. ກະຢູ່ທາງນີ້ກະການສຶກສາລະດັບນີ້ໄດ້ນີ້ກະຖືວ່າໂອເຄຢູ່. ເຄີຍຄິດບໍ່ ແບບວ່າຢາກໄປຫາວຽກຫາງານເຮັດຢູ່ກຸງເທບ? ບໍ່ເຄີຍ. ບໍ່ເຄີຍຄິດເນາະ. ເພາະວ່າຊິໄປເຮັດວຽກຢູ່ສະຫວັນ ເຮົາກັບແມ່ຍັງບໍ່ມີໃຜຢູ່ນຳແມ່ ກໍເລີຍບໍ່ໄດ້ຄິດຢາກໄປ. ໂດຍເນາະ ແມ່ເພິ່ນກໍອາຍຸຫຼາຍແລ້ວ ກໍເລີຍເບິ່ງແຍງແມ່ເນາະ ໄດ້ສ່ຳໃດກໍກິນສ່ຳນັ້ນນັ້ນລະ. ປູກມັນຢູ່ບໍ່ເຈົ້າ? ບໍ່ ບໍ່ໄດ້ປູກມັນ. ບໍ່ໄດ້ປູກມັນ. ບໍ່ມີດິນເດ້. ບໍ່ມີດິນປູກ. ແມ່ນ. ເຂົ້ານ້ຳເດ້ເຈົ້າ ເວລານັ້ນນີ້ເຮັດແນວໃດ? ອ້າຍບິແບ່ງໃຫ້ບໍ່? ເຂົ້ານ້ຳບໍ? ໂດຍ. ຫາເອງ. ຫາເອງ. ແມ່ນ. ໂອ້ ເຮັດຈັ່ງໃດ? ໄປຫາຮັບຈ້າງເພິ່ນບໍ່ ຫຼືແນວໃດ? ແມ່ນ ເພາະວ່າບາງຄັ້ງບໍ່ມີກະໄດ້ອອກໄປຂາຍເຄື່ອງໃຫ້ວຽດຢູ່ຕະຫຼາດເອົາ. ເພາະວ່າຄັນເຮົາອອກໄປເຂົາເຈົ້າກະຮັບ ເພາະວ່າເຂົາເຈົ້າກະຕ້ອງການຄົນຕະຫຼອດເດ້. ໂດຍ ວຽດຢູ່ບ້ານດົງນີ້ເນາະ. ແມ່ນ. ມື້ເພິ່ນໃຫ້ມື້ເທົ່າໃດລະ? ຄັນເຮົາປະມານແບບເຮົາກິນເອງຢູ່ເອງກະມື້ລະແສນ. ມື້ລະແສນ ໄດ້ມາກະຊື້ເປັນເຂົ້າໂລ. ແມ່ນ. ຫາມື້ນີ້ກະຊື້ມື້ນີ້ພີ່ນ້ອງເນາະ. ເຂົ້າກະກະສອບ 50 ໂລກະຢູ່ປະມານ 600,000 ປາຍເນາະ. 650,000 600,000 ປາຍ 650,000 ພີ່ນ້ອງເນາະ. ມື້ນີ້ກະໄດ້ເຂົ້າມາໃຫ້ນ້ອງເພິ່ນ 5-6 ໂລເດີເນາະ. ກະສ່ຳນີ້ໄດ້ຈັກມື້ສ່ຳນີ້ກະວ່າ? ປະມານ ຂ້ອຍເຮັດຢູ່ສອງຄົນເດ້ ເຮົາກໍບໍ່ໄດ້ກິນຫຼາຍ. ບໍ່ໄດ້ກິນຫຼາຍ ເບິ່ງໂຕນ້ອງເພິ່ນກໍຮູ້ຢູ່ພີ່ນ້ອງເນາະ. ໂອ້ ເຫັນນ້ອງເພິ່ນນີ້ແຫຼະພີ່ນ້ອງ ໃສ່ສິ້ນງາມເນາະ. ມາແປກເດ້ມື້ນີ້ ບໍ່ເຄີຍໄດ້ໃສ່ສິ້ນໃຫ້ທີມງານເບິ່ງຈັກເທື່ອ. ໂອ້ ໂດຍເນາະ ບໍ່ຄ່ອຍໄດ້ໃສ່ແມ່ນບໍ່ນ້ອງ? ໂອ້ ມື້ໜ້າເຫັນນ້ອງເພິ່ນໄປເຮືອນນ້ອງປັອບກໍໃສ່ສົ້ງງາມແລ້ວນ້ອງເນາະ. ອ້າວ ຂັບລົດເດ້ ຂັບລົດໃສ່ສິ້ນບໍ່ໄດ້. ແມ່ນເນາະ ມັນຊິຂຶ້ນທາງເທິງເລີຍ ມັນຊິລົ້ມ ມັນຊິປິວ. ກໍເລີຍໃສ່ສົ້ງເອົາ. ໂດຍເນາະ ແມ່ນຄວາມນ້ອງເພິ່ນພີ່ນ້ອງເນາະ. ອັນນີ້ເຮົາເຂົ້າໃຈ ມີແຕ່ວ່າ ເອົ້າ ຜູ້ຍິງຄືບໍ່ໃສ່ສິ້ນ? ການຂັບຂີ່ມໍໄຊ ຫຼືວ່າລົດເຄື່ອງນີ້ເນາະ ມັນກະຊິເຮັດໃຫ້ຂັບຂີ່ໄປມາຍາກເນາະ ເພິ່ນກະຊິໃສ່ສົ້ງໄປເນາະ. ຖ້າວ່າຢູ່ບ້ານຊ່ອງເຮືອນຊານແບບນີ້ກະໃສ່ເປັນສິ້ນປົກກະຕິທຳມະດາເນາະ ແບບພື້ນໆ ເປັນສາວຜູ້ເທີເນາະ ສາວຜູ້ເທີ ຊຸດປະມານນີ້ພີ່ນ້ອງເນາະ. ໂທ້ ຝົນຕົກຟ້າລົງເນາະ. ເອົ້າ ຄັນຊັ້ນທາງອ້າຍກະຊິໄດ້ຂໍຕົວລ່ຳລາກ່ອນເນາະ. ມີໂອກາດບາດໜ້າບາດໃນ ອ້າຍຊິເຂົ້າມາແວະວຽນຢ້ຽມຢາມໃໝ່ເດີເນາະ. ໂດຍ ໄປແລ້ວເນາະ ສະບາຍດີຈ້າ. ເດີນທາງປອດໄພເດີ. ໂດຍ ມີເວລາກັບມາຫາແດ່. ໂດຍ ເຈົ້າເນາະ. ໂອເຄ ພີ່ນ້ອງເນາະ ມາ ເອົາ ກັບກັນເດີແມ່ເດີເນາະ. ສະບາຍດີເຈົ້າ. ໂດຍເນາະ. ເດີນທາງປອດໄພເດີ. ໂດຍແມ່. ມາຫຼິ້ນນຳແມ່ໄດ້ເວລາເດ້. ໂດຍເນາະ. ດຽວຊິມາໃຫ້ແມ່ເວົ້າຜູ້ເທີໃຫ້ຟັງເດີ. ໃຫ້ແມ່ເວົ້າຜູ້ເທີໃຫ້ຟັງ. ເວົ້າຜູ້ໄທແຫຼະ ຢ່າເວົ້າຄຳ ເນາະ ເວົ້າຄືເພິ່ນບໍ່ໄດ້ພີ່ນ້ອງເນາະ. ໂດຍ ຂອບໃຈຫຼາຍໆເຈົ້າ. ໄປພີ່ນ້ອງໄປເນາະ ທຳຄວາມຮູ້ຈັກກັບນ້ອງເພິ່ນໄປກ່ອນຄ່າວໆ. ໂດຍເຈົ້າ ມີໂອກາດບາດໜ້າບາດໃນໄດ້ຊິແວະວຽນເຂົ້າມາຫານ້ອງເພິ່ນໃໝ່ພີ່ນ້ອງເນາະ. ອຶບ ໂຕ ອຶບ ໄປພີ່ນ້ອງໄປເນາະ. ກັບກ່ອນເດີນ້ອງນ້ຳເດີ. ມີໂອກາດເດີເຂົ້າມາແວະວຽນຢ້ຽມຢາມໃໝ່ເນາະ. ຮຶບ ໄປພີ່ນ້ອງໄປເນາະ. ໂດຍເນາະ. ເອົາພີ່ນ້ອງເນາະ ກະປະມານນີ້ພີ່ນ້ອງເນາະ. ນ້ອງເພິ່ນກຳພ້າພໍ່ວ່າຊັ້ນຊະເນາະ ຕັ້ງແຕ່ອາຍຸ 12 ປີ ຜ່ານມາ 2 ປີປາຍກະອ້າຍຜູ້ເປັນເສົາຫຼັກເສຍເນາະ. ທຸກມື້ນີ້ນ້ອງເພິ່ນກະອອກໄປຮັບຈ້າງຂາຍອາໄຫຼ່ອຸປະກອນໃຫ້ທາງຫວຽດເນາະ ຊື້ເຂົ້າໂລກິນເນາະ. ເອົາ ຖ້າວ່າຜູ້ໃຫຍ່ເນາະ FC ຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍນ້ອງເພິ່ນໃນຮູບແບບໃດ ກໍຕິດຕໍ່ທາງທີມງານເຮົາເຂົ້າມາເດີພີ່ນ້ອງເດີເນາະ. ທາງທີມງານເຮົາຍິນດີເປັນສະພານບຸນໃຫ້. ໂອ້ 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 ເປັນຫຍັງອັນນີ້? ໄປແລ້ວ ລົ້ມຂ້ອຍ ລົ້ມຂ້ອຍ ລົ້ມຂ້ອຍ. ໂອ້ ຫຍັງນີ້? ໂອ້ຍ ໂອ້ ຕາຍ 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 ພີ່ນ້ອງເນາະ ໄມ້ກັບພັງຄັກບາດ ແລ້ວກັນເນາະ. ດຽວ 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 ອຶບ ເກັບກ່ອນພີ່ນ້ອງເນາະ. ໄປພີ່ນ້ອງເອີຍເນາະ ເວົ້າກັນຫຼາຍໃຈກັນຫ່າງ ພົບພໍ້ກັນຄລິບໜ້າ ຄລິບນີ້ໄປແລ້ວພີ່ນ້ອງ ສະບາຍດີເຈົ້າ.